ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 10 ມິຖຸນາ 2026. ບໍລິເວນຄວາມກົດດັນຕ່ຳຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຍັງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ທົ່ວໄປ ແລະ ຈະມີຝົນຕົກໜັກ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ແຂວງພາກກາງ ແລະ ແຂວງພາກໃຕ້. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 18 ຫາ 30 ອົງສາ. ແຂວງຫົວພັນ ມີຝົນຕົກຟ້າຮ້ອງຟ້າເຫຼື້ອມ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍ 22 ຫາ 31 ອົງສາ. ແຂວງຊຽງຂວາງ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 29 ອົງສາ. ແຂວງອຸດົມໄຊ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 22 ຫາ 31 ອົງສາ. ແຂວງບໍ່ແກ້ວ ມີເຝື້ອປົກຄຸມເປັນບາງສ່ວນ, ອຸນຫະພູມສະເລ່ຍລະຫວ່າງ 24 ຫາ 35 ອົງສາ. ແຂວງຫຼວງນ້ຳທາ ມີເຝື້ອປົກຄຸມເປັນບາງສ່ວນ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 23 ຫາ 33 ອົງສາ. ແຂວງຫຼວງພະບາງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 24 ຫາ 33 ອົງສາ. ແຂວງໄຊຍະບູລີ ມີເຝື້ອປົກຄຸມເປັນບາງສ່ວນ, ອຸນຫະພູມສະເລ່ຍລະຫວ່າງ 25 ຫາ 36 ອົງສາ. ນະຄອນຫຼວງວຽງຈັນ ມີເຝື້ອບາງປົກຄຸມເປັນບາງສ່ວນ, ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 37 ອົງສາ. ພາກກາງ ແຂວງໄຊສົມບູນ ມີຝົນຕົກໃນລະດັບຄ່ອຍເປັນບາງບໍລິເວນ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 28 ຫາ 37 ອົງສາ. ແຂວງວຽງຈັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 30 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 27 ຫາ 36 ອົງສາ. ແຂວງບໍລິຄຳໄຊ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 27 ຫາ 36 ອົງສາ. ແຂວງຄຳມ່ວນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 37 ອົງສາ. ແຂວງສະຫວັນນະເຂດ ມີຝົນຕົກໃນລະດັບປານກາງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 27 ຫາ 37 ອົງສາ. ພາກໃຕ້ ແຂວງຈຳປາສັກ ມີຝົນຕົກໃນລະດັບປານກາງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 18 ຫາ 35 ອົງສາ. ແຂວງສາລະວັນ ມີຝົນຕົກໃນລະດັບປານກາງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 26 ຫາ 37 ອົງສາ. ແຂວງເຊກອງ ມີຝົນຕົກໃນລະດັບປານກາງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 21 ຫາ 36 ອົງສາ. ແຂວງອັດຕະປື ມີຝົນຕົກໃນລະດັບປານກາງ, ເນື້ອທີ່ປົກຄຸມຂອງຝົນກວມເອົາ 50 ສ່ວນຮ້ອຍ, ອຸນຫະພູມສະເລ່ຍລະຫວ່າງ 25 ຫາ 36 ອົງສາ.